ສະບາຍດີ, ມື້ນີ້ບ່າວຄິມພອນກະກຳລັງມາແຕ່ນາ ເພື່ອຊິເຂົ້າເມືອບ້ານເນາະ. ອັນນີ້ກໍຫົນທາງເມືອບ້ານພີ່ນ້ອງເອີຍ, ທາງກໍບໍ່ດີປານໃດ, ມັນກໍມີຫຼຸມມີບໍ່ມີນ້ຳແດ່. ຖ້າຜູ້ໃດບໍ່ເຄີຍທ່ຽວມາທາງນີ້ ຂັບລົດກໍຕ້ອງລະມັດລະວັງເນາະ. ປົກກະຕິກໍຊິຂັບເກຍ 3 ແຕ່ວ່າອັນນີ້ຄາຖ່າຍໂທລະສັບຂ້າງໜຶ່ງ ກໍເລີຍຂັບເກຍ 2 ເພາະວ່າຂັບເກຍ 3 ນີ້ບໍ່ໄດ້ ເພາະວ່າມັນໄວຫຼາຍ, ເຮົາຖືໂທລະສັບ ບາງເທື່ອມັນຕົກຫຼຸມບາດໜຶ່ງ ມັນຊິປຶ້ງເດ້ພີ່ນ້ອງ. ລົດໄຖນາເດີນຕາມ ມັນຄືລົດໄຖນາໃຫຍ່ເດ້ເນາະ. ອັນນີ້ກໍແມ່ນພາບບັນຍາກາດຍາມແລງເນາະ ໃກ້ຊິຄ່ຳ. ບ້ານນອກບ້ານນາເຮົາກະ ຫົນທາງກະປະມານນີ້ແຫຼະພີ່ນ້ອງ, ຢູ່ກັບທຳມະຊາດ. ອາກາດກະບໍລິສຸດດີຢູ່ ແຕ່ຫົນທາງກະຄືເຮົາເຫັນນັ້ນແຫຼະ. ແຕ່ວ່າເຮົາທ່ຽວເລື້ອຍໆກະເປັນເລື່ອງປົກກະຕິພີ່ນ້ອງ, ກໍມີຄວາມສຸກໄປອີກແບບໜຶ່ງເນາະ. ຝາກຮັກ ຝາກໃຈ ຝາກໄປຕາມລົມ ເຖິງແມ່ຕາຄົມສາວລາວຕ່າງແດນ ຜູ້ຍິງຊື່ສອງ ທີ່ຈອງເອົາໄວ້ເປັນແຟນ ຝາກຮັກຂ້າມແດນອາເມລິກາ. ຝາກຮັກຂ້າມຟ້າມາຫາຄົນດີ ທຸກໆນາທີອ້າຍປາດຖະໜາ ເຖິງຢູ່ຫ່າງກັນ ຕ່າງກັນຄົນລະເວລາ ແຕ່ໃຈຫ່ວງຫາຢູ່ທຸກນາທີ. ນ້ອງຈົບປະລິນຍາ